ຈົ້າ ສະບາຍດີທ່ານຜູ້ຊົມ ພົບກັບຂ້າພະເຈົ້າອີກແລ້ວເນາະ ກັບສາມຄົນ ສອງຄົນ ລາຍການໂອເຈມເຊັດ. ໂອ້ຍ ອອກກ່ອນ ກັບລາຍການທີ່ ເຮົາຈະມາ ທ່ານຜູ້ຊົມ ມື້ນີ້ພວກເຮົາມີ ພໍແລ້ວ. ເອົາໃໝ່ ເອົາໃໝ່ ສາມ ສອງ ໜຶ່ງ. ສະບາຍດີທ່ານຜູ້ຊົມ. ເຈົ້າ ສະບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມເນາະ. ເມື່ອກີ້ກໍບໍ່ຮູ້ຊິຢ້ານກັນວ່າເພື່ອຫຍັງເນາະ. ເອົາ ມື້ນີ້ບໍ່ຢ້ານກັນລະ. ເຈົ້າ ສຳລັບມື້ນີ້ກໍມາພົບກັບໄລຍະໂອ້ຍເຈັບເສັ້ນຄືເກົ່າເນາະ ກັບສາມໜຸ່ມສາມສະໄຕລ໌. ແມ່ນ ໄດ້ອາຍກໍບໍ່ຮູ້. ມື້ນີ້ບົດລົງໂທດຂອງເຮົາຈະຕ່າງຈາກເທບທີ່ຜ່ານມາ. ມັນກໍບໍ່ຕ່າງດອກ ເພາະວ່າເຮົາຈະໄດ້ລວມເອົາອັນນ່າ ບົດລົງໂທດຂອງແຕ່ລະອາທິດມາຢູ່ນີ້. ເອົາໂຕທີ່ຄິດວ່າມັນເຈັບທີ່ສຸດ. ຄ້າຍໆກັບເວລາເຮົາໄປລວມແລ້ວເຂົາເອົາໄປຢູ່ນຳກັນເນາະ. ແຕ່ວ່າເວລາຢູ່ນຳກັນຫັ້ນ ມັນຈະມີຫຼາຍໆຄົນເຂົ້າມາລວມ. ບໍ່ ຂ້ອຍຟັງກ່ອນ. ແຕ່ວ່າລວມກັນເນາະ ແຕ່ວ່າຂ້ອຍເຫັນດຽວນີ້ມັນແຍກກັນແລ້ວນີ້ນະ. ອໍ ມັນແຍກ ເອົາມາລວມກັນໄໝ? ໂອເຄ ເຂົ້າເລື່ອງ. ເຈົ້າ ເຊິ່ງວ່າມື້ນີ້ບົດລົງໂທດຂອງເຮົາຈະມີຢູ່ປະມານສາມສີ່ແບບ. ເຈົ້າ. ແບບທີໜຶ່ງກໍຄື ຍົກຂຶ້ນມາເລີຍນີ້ ຢາງບ່ວງ. ເຮີ້ຍ ຮະ ຕຸ່ມເບັງ. ເຮີ້ຍ ປຸ່ມເປົາ ປຸ່ມເປົາ. ປຸ່ມເປົາ ປຸ່ມເປົາ. ປຸ່ມໂພງ. ທີສອງກໍຄື ກິບໜີບເຄື່ອງ. ເອົ້າ ຂ້ອຍຄິດວ່າກິບຜົມ ບໍ່ແມ່ນນະ. ກິບຜົມ. ທີສາມກໍຄື ກັບຂີດ. ເດ້ ໂອ້ຍ ບັດເອົາໄປ ບໍ່ ອັນນີ້ເອົາມາໃຫ້ອ້າຍຂອງອ້າຍ ຂອງອ້າຍຜູ້ນີ້. ອັນທີສາມກໍຄືທຽນ ນ້ຳຕາທຽນ. ເຈົ້າ. ຖືວ່າສາມຢ່າງນີ້ຖືວ່າເຈັບສຸດແລ້ວ ເທົ່າທີ່ເຮົາເຄີຍລົງໂທດກັນມາ. ເຈົ້າ ທ່ານຜູ້ຊົມກໍເຄີຍຈື່ໄປເນາະ ສາມບົດລົງໂທດທີ່ເຮົາຫຼິ້ນໄປນີ້ມ່ວນໆເນາະ. ແມ່ນ. ພວກເຮົາສາມຄົນກໍນ້ຳຕາໄຫຼນ້ຳຕາຮອງກັນໄປເນາະ. ມີຄວາມສຸກ. ເອົາຄິວອ້າຍຮ້ອຍເວົ້າ. ໂອເຄ ເອົາເລີ່ມຈາກຮ້ອຍເລີຍຊະ. ເລີ່ມຈາກ ແຕ່ວ່າ ດຽວ ຄຳຖາມ ບົດລົງໂທດເຮົາຈະຈົກເອົາຢູ່ນີ້ ເຮົາຈະມີ ມີເຈ້ຍ ມີບົດລົງໂທດຢູ່ນີ້ລະ ສີ່ຫ້າເຈ້ຍ. ໂອເຄ ເລີ່ມຈາກຮ້ອຍ ຄຳຖາມທຳອິດ. ດຽວ ດຽວ ຄຳຖາມຜູ້ສະໜັບສະໜູນກ່ອນ. ໂອເຄ ເລີ່ມ ເອົາໃໝ່ໆ ສາມ ສອງ ໜຶ່ງ ເລີ່ມຈາກຮ້ອຍ ຜູ້ສະໜັບສະໜູນກ່ອນຊະ. ເອົາເນາະ ຊ່ວງນີ້ສະໜັບສະໜູນ ທຸຍ ອີກແລ້ວ. ມັນແບບເຮົາເວົ້າໄປໄວແລ້ວ ມັນກໍເລີຍຕິດປາກເນາະ ຄັນບໍ່ຕິດປາກ ບໍ່ຕິດສົບຫັ້ນແຫຼະ. ຊ່ວງນີ້ສະໜັບສະໜູນໂດຍສະບູກາປາຝາໄຫຼ ຖ້າທ່ານໃຊ້ແລ້ວ ທ່ານຈະໄດ້ປາຝາທຳມະດາເນາະ. ໄປ ໄປ. ເອົາ ກະສະໜັບສະໜູນໂດຍຜ້າອ້ອມກາຝາເຮືອນ ຖ້າທ່ານໃຊ້ແລ້ວເປື້ອນ ຝາເຮືອນຊ່ວຍທ່ານໄດ້. ເຈົ້າ ແລ້ວກໍສຸດທ້າຍສະໜັບສະໜູນໂດຍ ຮ້ານຂາຍໝົກປາແພງດີ ຂາຍໄດ້ຂາຍດີ ຄົນຊື້ກໍບໍ່ມີ. ໂອເຄ ອ້າຍ ເອົາເລີ່ມຄຳຖາມທຳອິດ. ເອົາເລີຍ ເຈົ້າ ຄຳຖາມທຳອິດເນາະ ປາຫຍັງແລ່ນຢູ່ຫຍ້າໄດ້? ປາຫຍັງແລ່ນຢູ່ຫຍ້າໄດ້? ຫຍ້າຕາມໜ້າບ້ານນີ້ນະ. ປາມີຕີນ. ປາອີແປະ ເກືອບແຕະນີ້. ປາອີຫື. ປາອີຫື ປາອີຫື. ຜິດ. ປາຫຍັງ? ໝົດໂອກາດແລ້ວເນາະ. ປາປີລັນຍາເນາະ ເພາະວ່າ ລັນແປວ່າແລ່ນ ຫຍ້າ ປີລັນຍາ ແລ່ນຢູ່ເທິງຫຍ້າເນ ຂ້ອຍວ່ານະ. ຄືວ່າ ອ້າຍດິດ ຈົບ ດິດກໍພໍເດີອ້າຍເດີ ຢ່າຊວນນ້ຳຕາທຽນເດີ. ຈົບ. ເອົາຂຶ້ນສູງໜ້ອຍໜຶ່ງ ຂຶ້ນສູງໜ້ອຍໜຶ່ງ. ມັນໂພງເດີ ມັນໂພງເດີ. ເປີດທ່ານຜູ້ຊົມພ້ອມ. ເອົາ ເປີດໂຊ. ຄົນນີ້ແມ່ນແລ້ວ ເປີດໂຊ ຢ່າເຮັດໜ້າ. ປູເປົາດິດໜຶ່ງເທື່ອ. ບໍ່ ວ່າແທ້ພິມເຮົາປ່ຽນກັນບໍ່? ນ້ຳຕາທຽນ ຢອດ 4 ເມັດພຸ້ນນະ. ໂອ້ ນ້ຳຕາທຽນຢອດຕາມໃຈ. ເທົ່າໃດ? 4 ເມັດ ຈັດໄປ. ບໍ່ໜ້າຈົບກ່ອນເລີຍ. ເອົ້າ ຄວາມແຄ້ນທີ່ສະສົມມາເຮັດໂລດ. ທ່ານຜູ້ຊົມເນາະ ເບິ່ງນີ້ ນ້ອງນ້ອຍຢູ່ບ້ານບໍ່ຕ້ອງຮຽນແບບພວກເຮົາເນາະ ເພາະພວກເຮົາເຖົ້າແລ້ວ. ດຽວໆໆ ຟັງເດີ ກົດສາກັດແຂ້ວຄຶ່ງແກ້ມ ລາວເປັນຫຍັງມາດີດກົດເທິງພີ້? ບໍ່ ຢູ່ ເອົາໃໝ່ ຢູ່ພີ້ແກ້ມ. ມັນເປັນເອຟເຟັກອັນນີ້ເມື່ອກີ້ນະ. ໂອເຄ ເອົາບົດລົງໂທດທີ່ວ່າເບົາທີ່ສຸດສຳລັບມື້ນີ້. ບົດລົງໂທດນີ້ ບໍ່ມີໃຜຢາກໄດ້ ຍ້ອນວ່າມັນບໍ່ເຈັບບໍ່ແສບ. ໂອ້ຍ ຢູ່ເທິງນີ້ມັນເຈັບແທ້ລະວະ. ກະຮູ້ວ່າເຈັບ ກະຢາກໃຫ້ມັນເຈັບນີ້ແຫຼະ. ມັນໂພງ ມີສິດໄດ້ຢູ່ດີ. ເມັດ ໜຶ່ງ ສອງ ສາມ ສີ່ ໂອເຄ ສີ່ຢົດໄດ້ແລ້ວກ່ອນ ແລ້ວ. ເນາະ ຊ່ວງນີ້ສະໜັບສະໜູນໂດຍ ບໍ່ແມ່ນເນາະ ເວລາຄວາຍຖືກນ້ຳເປັນຄວາຍຫຍັງ? ເວລາຄວາຍຖືກນ້ຳເປັນຄວາຍຫຍັງ? ລົມກັນແຕ່ເລື່ອງຂອງຄວາຍເນາະ ຄວາຍປຽກ. ເອີ. ວຍປຽກ ຄວາຍທະເລ. ຄວາຍ. ເອີ ກໍເປັນຄວາຍຫັ້ນແຫຼະ. ຕົວເວົ້າ ເອົ້າ ຄວາຍຕ້ອງອອກສຽງໃຫ້ມັນຖືກ. ເອີ ກີ້ມັນຟັງແລ້ວມັນ ເອົາຄຳຖາມໜຶ່ງ ເອົາຄຳຖາມໜຶ່ງ. ຄວາຍ. ເອີ ຄວາຍຖືກນ້ຳເປັນຄວາຍຫຍັງ? ຄວາຍປຽກເນາະ. ເປັນຄວາຍປຽກ. ເອີ ນີ້ເດ້. ໂອ້ຍ ຄວາຍຖືກນ້ຳເປັນຄວາຍຫຍັງ? ກໍເປັນຄວາຍຫັ້ນແຫຼະ. ເຮີ້ຍ ຜ່ານ ອ້າຍ ເອົາມື ເປັນຄວາຍຄືເກົ່າ. ດີກວ່າໄດ້. ແກະກ່ອນ ແກະກ່ອນ. ໂອ້ ແດງໝົດ. ສາທຸ ອະມິທະພຸດ. ມັນເທື່ອຢ່າງນີ້ແລ້ວ. ປຸບເປົາ ເປົາ ໜຶ່ງເທື່ອ. ເບິ່ງໄລຍະເດ້ ບໍ່ແມ່ນຄຶດເອົາ ຄຶດເອົາເດ້ ຫ້າມດີດກົກຫູເດ້. ເອົາ ເອົາໄວ້ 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 ເອົາໄວ້. ເອົາ ຟັງດີໆ. ກຸ້ງຫຍັງມີໜວດ? ກຸ້ງມັງກອນ. ເອີ ກຸ້ງຫຍັງມີໜວດເນາະ? ກຸ້ງເຖົ້າ. ກຸ້ງຝອຍ. ອັນ ອອກສຽງໃຫ້ມັນຖືກ. ກຸ້ງຝອຍ. ຝອຍ. ເອີ ກຸ້ງຝອຍ. ຝອຍ. ຜິດ. ຮະ? ກຸ້ງຫຍັງ? ກຸ້ງຫຍັງມີໜວດ? ກຸ້ງທົ່ວໆໄປ. ກຸ້ງທົ່ວໆ. ບໍ່ຕີ ຄຳຖາມມັນມາແລ້ວເດ້ ເບິ່ງນ້ອງ ເບິ່ງຄຳຖາມມັນ. ເລືອກຕອບຖືກເລີຍ ທຳທ່າ. ເບິ່ງຟັງມາ ໃຊ່ ເອີ ກຸ້ງທົ່ວໆໄປ. ອໍ ກຸ້ງທົ່ວໆໄປເນາະ. ກໍມີເບິດທຸກໂຕແຫຼະ ກຸ້ງມັນກໍມີໜວດເບິດທຸກໂຕຫັ້ນແຫຼະ. ກຸ້ງມັງກອນ ກຸ້ງຝອຍ ກຸ້ງບໍ່ຝອຍ ກຸ້ງບໍ່ເວົ້າຫຼາຍກວ່ານັ້ນ ມັນກໍມີໜວດເບິດ. ເອີ ເອົາ ອ່ະ ຄົນຊາຍເອີຍ ບົດລົງໂທດ ຈົກ. ຈົກມັນຍັງໄດ້ແຕ່ນ້ຳຕາທຽນແທ້ວະ ຮະ? ມັນເປັນອະໄລຂອງແກວະ? ເອົາ ປໍ ເຫັນເປັນເທື່ອແລ້ວ ສອງເທື່ອແລ້ວ ໜ້າຈະແມ່ນປຸບເປົາ. ບໍ່ແມ່ນ ອັນນີ້ມັນບໍ່ແມ່ນ. ໂອ້ຍ ນ້ຳຕາທຽນ ຢອດຕາມໃຈເອົາ ແຖມມາສີ່ເທື່ອຊະ. ທ່ານຜູ້ຊົມ ປຸບເປົາສອງເທື່ອ. ໂອເຄ ເອົາ ເລີ່ມ ມາແທງ ມັນແດງໝົດແລ້ວກໍດີນະ. ເລີ່ມຈາກປຸບເປົາຊະ. ມັນຍັງບໍ່ໄດ້ເຕັມນ້ຳຕາທຽນ. ໜຶ່ງ ສອງ ປໍ ອຸດສ່າຄຶງໜ້າຜາກດີດດັງ. ຮູ້ສຶກແລ້ວກີ້ ອ້າຍຂຶ້ນແກ້ມຕົວບັດນີ້ນະ ພາອາລົມດຽວກັນແຫຼະ. ມາ ໜຶ່ງ ສອງ ອຸດສ່າຄຶງໜ້າເພິ່ງ ກ່ອນຊະ ເອົາດີດເຈັບໄວ້ ແຄ່ເບິ່ງນີ້. ເອີ ເບິ່ງນີ້ ເບິ່ງນີ້. ດຽວຂ້ອຍຕ້ອງເອົາຂາຫຼີກບໍ່? ຂ້ອຍຕ້ອງເອົາຂາຫຼີກບໍ່? ສອງ ສາມ ສີ່ ເອົາ ພໍ ພໍ ພໍ. ຄຳຖາມສຸດທ້າຍ. ຄຳຖາມສຸດທ້າຍ ມົດຢູ່ລຽນກັນສາມໂຕ ເຮົາເອີ້ນວ່າແນວໃດ? ມົດຢູ່ລຽນກັນສາມໂຕ. ແອນ ແອນ ແອນ. ມົດຕໍ່ແຖວ. ອ້າຍຮ້ອຍຈົກ ຈັບມື. ເອົາຖືກນະ. ເອີ ຖືກ. ແອນ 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 ແອນ. ພາສາອັງກິດ ພາສາອັງກິດ ໃຄໄດ້ແຕ່ເຄີຍໄດ້ຍິນມາ. ໜ້າຈະບໍ່ແມ່ນນ້ຳຕາທຽນແຫຼະ. ກິບໜີບ ໂອ້ຍ ນີ້ໄຄແດ່ ກິບໜີບ ດັງເທີະໝົດແລ້ວ. ເອີ ຄິ້ວກໍໄດ້ ຄິ້ວກໍໄດ້. ໂອເຄ ເອົາ ຮ້ອຍເລີຍ. ຕອບຄຳຖາມເນາະ. ເອີ ແມວຊະນິດໃດ ຊື່ແມວຊະນິດໃດ? ບໍ່ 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 ບໍ່ມີສິດອອກ. ຊື່ແມວຊະນິດໃດ ເວົ້າແລ້ວເປັນຕາດີຕົນທີ່ສຸດ? ບໍ່ ບໍ່ ບໍ່ມີສິດອອກ. ຕອບກ່ອນ ຕອບກ່ອນ. ມີແທ້. ເອົາ ຕ້ອງໄດ້ຕອບກ່ອນແມ່. ແມ່ນແນວ ເຮົາບໍ່ຕົກລົງກັນແບບນີ້. ດຽວນີ້ພາໄວ້ ເອົາ ອ່ານຄຳຖາມໃໝ່. ເອີ. ໂອ້ຍ ວ້າ ຊີຣຽສ ອັນນີ້ເອົາແທ້ໆ ແລ້ວນີ້ເນາະ. ເອີ ມັກໄກ່ ເອົາເດີ ເດີ ຊື່ແມວຊະນິດໃດເປັນຕາດີຕົນທີ່ສຸດ? ເອີ ເປັນຄຳຖາມເດີ ຊື່ ຊື່ແມວ ແມວຊະນິດໃດ? ແມວນ້ອຍ ແມວກ້ານ ແມວຂາວ ແມວແດງ ແມວເປັນຂີ້ເຮືອນ ແມວເປີເຊຍ ແມວຄິດຕີ້ ຄິດຕີ້ ໂອ້ຍ ພໍແລ້ວຕິ ແມວໃກ້ຊິຕາຍ ເອີ ແມວປ່ວຍ ໂອ້ ເປັນຕາດີຕົນ ຊື່ແມວຊະນິດໃດເປັນຕາດີຕົນທີ່ສຸດ? ຊື່ແມວບຸນທຳ ບຸນທຳລູກລ້ຽງນີ້ ໂອ້ ເປັນຕາດີຕົນ. ກົດໝາຍມາດຕາທີ 35 ຂອງ ຟັງ ຟັງ ມິດແລ້ວ ດີແລ້ວ ມິດແລ້ວ ແມວບຸນ ເອົາ ນ້ຳຕາທຽນ ນ້ຳຕາທຽນ ນ້ຳຕາ ນ້ຳຕາ ໂອ້ຍ ເອົາ ປິດທີມງານ ປິດໄຟແດ່ ມ່ວງມັນກຳລັງມາ Happy birthday ຮ້ອງເພງ to you ນາງຊິລິນ ນາງຊິລິນ ເອົາ ເອົາ ເອົາຕຳ ເອີ ກໍແລ້ວແຕ່ ເອົາ ໜຶ່ງ ສອງ ສາມ ໄວ້ ປະຢັດ ເອົາ ຈົບ ຈົບຍັງ ຍັງບໍ່ຈົບ ຈົບເມື່ອກີ້ແລ້ວຮຽບຮ້ອຍ. ຄຳຖາມສຸດທ້າຍສຳລັບມື້ນີ້ ຟັງດີ ໆ. ສາທຸ ໃຫ້ຕອບຖືກແນ່ນອນ. ໄອຫຍັງມັກຢູ່ໂຮງໝໍ? ICU. ICU. ຜິດ. ອ້າວ ໄອບໍ່ຢຸດບໍ່ເຊົາ ນອນໂຮງໝໍຕະຫຼອດ. ເບິ່ງຄຳຖາມດູ. ບໍ່ ຂ້ອຍເບິ່ງຄຳຕອບ. ເບິ່ງຄຳຕອບ. ໄອບໍ່ຢຸດບໍ່ເຊົາ ຕາຍຫ່າ. ເບິ່ງ ມັນຄືໄອບໍ່ສະດວກກີ້. ໄອບໍ່ຢຸດບໍ່ເຊົາ ໄອບໍ່ສະບາຍ ຢູ່ໂຮງໝໍຕະຫຼອດ. ປົວບໍ່ດີກໍຕ້ອງຢູ່ໂຮງໝໍຫັ້ນແຫຼະຕໍ່ໄປ. ຈ້າ. ປຸ້ມປ້ອມ. ໂອ້ຍ ນ້ຳຕານທຽນອີກແລ້ວ. ເອົາມາເບິ່ງ ເອົາມາເບິ່ງ ເອົາມາເບິ່ງ. ນ້ຳຕານທຽນສາມເມັດ. ນ້ຳຕານທຽນສາມເມັດ. ເຮີ້ຍ ເຂົາເປັນ ທ່ານຜູ້ຊົມ ປຸ້ມເປົາສອງເທື່ອ. ມີບໍ່ໜຶ່ງ. ແກມ ແກມເບິ່ງມັນແກມ. ແກມເດີ. ເອົາປະມານ 1 ວາເລີຍ. ແກມ ແກມ ແກມ. ເມື່ອກີ້ວ່າແກມແມ່ນບໍ່? ເປັນພະຍານດີດສົບ. ອໍ ດີດສົບຕິ. ເອົາໃໝ່ ເອົາໃໝ່ ເອົາໃໝ່. ຮະ ບໍ່ໄດ້. ບັດສຸດທ້າຍ ບັດສຸດທ້າຍ. ເຂົາບໍ່ດີດສົບ. ເອົາບັດສຸດທ້າຍ. ເບິ່ງໜ້າຂ້ອຍແດ່. ໂອ້ ມີຄວາມສຸກ ມີຄວາມສຸກ. ສຸດທ້າຍ ໜຶ່ງ ສອງ ບໍ່ສັ່ນ ບໍ່ສັ່ນ ອ້າຍ ບໍ່ສັ່ນ ບໍ່ສັ່ນ ບໍ່ສັ່ນ. ໜຶ່ງ ສອງ ເອີ ອັນນີ້ແກມ ນີ້ແກມ. ຍົກຂຶ້ນ ຍົກຂຶ້ນ ເອີ. ຍົກ ສາມ ສີ່ເມັດເນາະ. ສາມເມັດ ສາມເມັດ ສາມເມັດ. ດຽວໃຫ້ນ້ຳຕານຫຼາຍໆກ່ອນ. ເຮີ້ຍ ຫ້າມເອົາມືເຂົ້າມາເດີ. ຕຳໆ ຕຳໆ ເອີ. ໂອເຄເຈົ້າ ມື້ນີ້ກະບົດລົງໂທດຂອງເຮົາກະຖືວ່າທຳມະດາ. ໂອ້ ທຳມະດາ ທຳມະດາ ທຳມະດາວ່າ. ຢາກລອງໃຫ້ມັນຫຼິ້ນເບິ່ງວ່າ ຫຼິ້ນຈະ ທຳມະດາຫຼືບໍ່. ມື້ນີ້ກະປິດທ້າຍດ້ວຍຄຳຄົມ. ຫ້ອຍ ຄຳຄົມເນາະ. ມື້ນີ້ເຮົາເມື່ອຍ ມື້ໜ້າເຮົາມີສຸກ. ມື້ນີ້ເຮົາທຸກ ມື້ຕໍ່ໄປເຮົາສະບາຍແນ່ນອນ ທ່ານຜູ້ຊົມເອີຍ. ເອີ ຢາກຖາມວ່າມື້ນີ້ເຈັບບໍ່? ໂອ້ ກໍເຈັບ. ເອົາ ອ້າຍຕໍ່. ເຈັບແດ່ ແຊບແດ່. ກໍຫາກການຈາກລານີ້ແຫຼະເນາະ. ຄວາມຫ່າງໄກເຮັດໃຫ້ເຮົາບໍ່ຢູ່ມໍ່ກັນ. ເຮີ້ຍ ອັນນີ້ກໍເປັນຄຳຄົມນະ. ເຈົ້າ ຄຳຄົມມື້ນີ້. ເຈົ້າ. ຊີວິດມີຂຶ້ນມີລົງ ມີເຂົ້າມີອອກ ເຂົ້າໆ ອອກໆ ອອກໆ ເຂົ້າໆ. ອ້າວ ມື້ນີ້ພວກເຮົາທັງສາມຄົນກັບໄລຍະ ໂອ້ຍ ເຈັບເສັ້ນ ຕ້ອງຂໍລາທ່ານຜູ້ຊົມໄປກ່ອນເນາະ. ພົບກັບອາທິດໜ້າຄືເກົ່າ ເຊັ່ນແບບນີ້ແຫຼະ. ເອີ ເອົາ ຍິ້ມຫຍັງກ່ອນ. ບໍ່ ຈົບແບບງາມໆ ໜ້ອຍໜຶ່ງ. ຈົບແບບງາມ. ຈົບແບບງາມໜ້ອຍໜຶ່ງ. ສາມ ສອງ ໜຶ່ງ. ເອົາ ສຳລັບ ລືມແລ້ວ. ເອົາໃໝ່ ສາມ ສອງ ໜຶ່ງ ຈົບແບບງາມ ຫ້ອຍ. ຈົບແບບງາມເນາະ ກໍຄືວ່າ ລືມເວົ້າ. ໂອເຄ ເບິ່ງອ້າຍ ຈົບແບບງາມ ສາມ ສອງ ໜຶ່ງ. ຈົບແບບງາມໆ. ໂອເຄ ບາຍບາຍ ເຈີກັນ. ເອົາ ລືມອີກແລ້ວ ເອີຍ.